ກອງປະຊຸມສະຫຼຸບວຽກງານກວດກາທົ່ວເມືອງປະຈຳປີ 2024 ແລະ ວາງທິດທາງແຜນການ 2025 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 27 ພຶດສະພາ 2025 ນີ້ ທີ່ຫ້ອງປະຊຸມຫ້ອງວ່າການເມືອງຄຳເກີດ ໂດຍການເປັນປະທານຂອງສະຫາຍ ເພັດສະໄໝ ໄຊຍາທິຈັກ ເລຂາພັກເມືອງຄຳເກີດ, ສະຫາຍ ຄຳໝັ້ນ ໄຊຍະວົງ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງ, ໂດຍມີຜູ້ກວດກາແຕ່ລະໜ່ວຍພັກອ້ອມຂ້າງ ແລະ ບ້ານເທດສະບານເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ກິ່ງ ວັນນະລາ ກຳມະການພັກເມືອງ, ຮອງປະທານກວດກາພັກລັດເມືອງ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາປະຈຳປີ 2024 ແລະ ທິດທາງແຜນການ 2025 ວ່າ ອົງການກວດກາລັດເມືອງຄຳເກີດ ມີພະນັກງານລັດຖະກອນທັງໝົດ 11 ສະຫາຍຍິງ 5 ສະຫາຍ, ມີປະທານ 1 ສະຫາຍ, ຮອງປະທານ 2 ສະຫາຍ. ວຽກງານຕິດຕາມກວດກາພັກ, ຄະນະພັກ, ຄະນະກວດກາ ໄດ້ເອົາໃຈໃສ່ນຳພາຊີ້ນຳຕິດຕາມກວດກາການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍ, ມະຕິກອງປະຊຸມໃຫຍ່ຂອງຄະນະພັກຂັ້ນເທິງ ແລະ ຂັ້ນຕົນວາງອອກເຂົ້າສູ່ຊີວິດສັງຄົມຢ່າງເປັນຮູບປະທຳ, ສອດຮອຍເຂົ້າໃນວຽກງານຂອງແຕ່ລະຫ້ອງການ ແລະ ຮາກຖານບ້ານ, ຕິດຕາມກວດກາການນຳພາຊີ້ນຳຂອງຄະນະບໍລິຫານງານພັກເມືອງ ທີ່ມີຄວາມຮັບຜິດຊອບໃນແຕ່ລະຂະແໜງການພາຍໃນເມືອງ ແລະ ຮາກຖານບ້ານຢ່າງເປັນປົກກະຕິ, ໂດຍຕິດພັນກັບການຕິດຕາມຊຸກຍູ້ໃນການແກ້ໄຂຫາງສຽງສັງຄົມຂອງແຕ່ລະຂົງເຂດ. ການປັບປຸງກໍ່ສ້າງຂະຫຍາຍພັກທົ່ວເມືອງຄຳເກີດ ມີ 133 ຮາກຖານພັກ, ໃນນັ້ນມີ 7 ຄະນະພັກຮາກຖານ, ສຳນັກງານ 4 ຮາກຖານພັກ, ບ້ານໃຫຍ່ 3 ຮາກຖານ, ມີ 126 ໜ່ວຍພັກ. ໃນນີ້ ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານສຳນັກງານມີ 32 ໜ່ວຍ, ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານບ້ານໃຫຍ່ມີ 10 ໜ່ວຍ, ໜ່ວຍພັກເອກະລາດມີ 84 ໜ່ວຍ. ທຽບໃສ່ປີ 2023 ມີຈຳນວນເພີ່ມຂຶ້ນ 1 ໜ່ວຍພັກ, ມີສະມາຊິກພັກທັງໝົດ 2,122 ສະຫາຍ. ຜ່ານມາໄດ້ມີການປະຕິບັດວິໄນຕໍ່ສະມາຊິກພັກລະເມີດຈຳນວນ 7 ສະຫາຍ, ຍິງ 2 ສະຫາຍ, ລະດັບການປະຕິບັດວິໄນ 2 ສະຫາຍ ແມ່ນລຶບຊື່ອອກຈາກພັກ, 5 ສະຫາຍແມ່ນໂຈະການຮ່ວມຊີວິດພັກຊົ່ວຄາວໃນໄລຍະເວລາ 6 ເດືອນ. ເຫດຜົນທີ່ຖືກປະຕິບັດວິໄນແມ່ນ ພວກກ່ຽວໄດ້ເຄື່ອນໄຫວຜິດຕໍ່ລະບຽບຂອງພັກ. ວຽກງານສະກັດກັ້ນຕ້ານການສໍ້ລາດບັງຫຼວງຄະນະພັກ, ອົງການປົກຄອງ ແລະ ຄະນະກວດກາແຕ່ລະຂັ້ນ ໄດ້ເອົາໃຈໃສ່ສຶກສາອົບຮົມສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ໃຫ້ຮັບຮູ້ ແລະ ເຂົ້າໃຈຕໍ່ຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງ. ໂດຍການນຳພາຄົ້ນຄວ້າເຊື່ອມຊຶມເອກະສານນິຕິກຳຕ່າງໆທີ່ກ່ຽວຂ້ອງກັບວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ພ້ອມນັ້ນ, ແຕ່ລະຂົງເຂດໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບຢ່າງກົງໄປກົງມາ. ຈາກນັ້ນ, ສະຫາຍ ດວງມະນີ ສີບຸນເຮືອງ ຮອງຫົວໜ້າຫ້ອງການພາຍໃນເມືອງ ກໍໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍຈຳນວນ 11 ໃບ ໃຫ້ຜູ້ທີ່ມີຜົນງານດີເດັ່ນໃນການເຄື່ອນໄຫວປະຕິບັດໜ້າທີ່ວຽກງານກວດກາພັກລັດປະຈຳປີ 2024 ກ່າວມອບໂດຍສະຫາຍ ເພັດສະໄໝ ໄຊຍາທິຈັກ ເລຂາພັກເມືອງຄຳເກີດ.